ມາໄວລຸ້ນ ຄລິບນີ້ຊ່າງຈັນຊິມາຣີວິວຈັກໂຕນີ້ເນາະ ເນື່ອງຈາກວ່າມີລູກຄ້າຢາກໃຫ້ລອງຕິດຟັງສຽງ ແລ້ວກໍຢາກໃຫ້ຂີ່ເບິ່ງເນາະ ເພາະວ່າເພິ່ນຕ້ອງການເນາະ. ດຽວເຮົາຊິມາທົດລອງເນາະ ດຽວໃຫ້ເບິ່ງກະບູເນາະ. ກະບິວໂຕນີ້ຊິເປັນກະບິວເດີມລົດເວຟທຳມະດາເນາະ ທີ່ເຮົາໃສ່ເຂົ້າໄປເນາະ. ເນາະ ສະພາບຈັກປະມານນີ້ເນາະ ດຽວເຮົາຊິຕິດໃຫ້ເບິ່ງເນາະ ບາດດຽວເນາະ ໃຫ້ຟັງສຽງກ່ອນ ນິ່ມໆ ນິ່ມໆ ເນາະ ໄລ່ໃຫ້ເບິ່ງຮອບໆ ເລີຍ. ບັນຍາກາດຕອນນີ້ກໍຝົນຕົກແຮງເນາະ ຕອນນີ້ເນາະ ແຕ່ວ່າລູກຄ້າຢາກຟັງສຽງ ໃຫ້ຟັງເລີຍ ເອົາເຂົ້າໃກ້ໆ ເລີຍເນາະ ເດີນເບົາແບບນິ່ງໆ ເລີຍ. ໂຕນີ້ຊິເດີນເບົາແບບນິ່ງໆ ເນາະ ປະມານນີ້ເນາະ. ອັນນີ້ໃສ່ທໍ່ເດີມເນາະ ທໍ່ມັນຊິບໍ່ດັງເນາະ. ດຽວເຮົາຊິຂີ່ໃຫ້ເບິ່ງເນາະ. ອອກນອກທາງບໍ່ໄດ້ເນາະ ເພາະວ່າຝົນຕົກ ຢ້ານມັນເປື້ອນມັນນະ ເພາະວ່າລົດນີ້ເປັນເຮົາທົດລອງເນາະ. ຂີ່ໄດ້ປົກກະຕິເນາະ ໂຕນີ້ ເພາະວ່າຄາດຍັງໃສ່ໃໝ່ໝົດແລ້ວເນາະ ຄັນນີ້ເນາະ ສະພາບຕາມນີ້ແລ້ວເນາະ. ນີ້ເນາະ ເປົ່າໆ ເອົາໃຫ້ຟັງສຽງໃໝ່. ສຽງນີ້ນິ່ມໆ ແໜ້ນໆ ເລີຍເນາະ ສຽງນີ້ ເຄື່ອງນີ້ແຮງໆ ເນາະ ເຄື່ອງເນາະ ແຮງໆ ເນາະ. ໂອເຄເນາະ ເບິ່ງກະແຈເຮົາ ກະແຈຕໍ່ລັດເນາະ ເພາະວ່າເຮົາບໍ່ໄດ້ໃສ່ເນາະ. ນີ້ ຮຽບຮ້ອຍເນາະ. ໂອເຄເນາະ ຖ້າວ່າລູກຄ້າທີ່ວ່າຕ້ອງການເນາະ ກໍຈັດໄດ້ເນາະ. ອັນນີ້ເຮົາຖ່າຍໃຫ້ລູກຄ້າເບິ່ງເນາະ ເພາະວ່າເພິ່ນຢາກຟັງສຽງ ແລ້ວກໍຢາກໃຫ້ຂີ່ໃຫ້ເບິ່ງເນາະ. ດຽວເຮົາຈັດໃຫ້ເລີຍເນາະ. ແຕ່ວ່າຄືຄັນຂາຍນີ້ເນາະ ຊິໄດ້ຈັກ ແລ້ວກໍກະບິວ ແລ້ວກໍຊຸດໄຟເນາະ. ດຽວເຮົາໃຫ້ເບິ່ງຊຸດໄຟ. ເອົາເບາະອອກກ່ອນ. ນີ້ໆໆ ຊຸດໄຟມັນຢູ່ນີ້ເນາະ. ນີ້ ມັນມ່ວນເລີຍເນາະ ຄົບເຊັດເລີຍເນາະ ນີ້ເນາະ. ໄຟມີແຕ່ເອົາຈັກນີ້ໃສ່ໂຄງນີ້ກໍໃຊ້ງານໄດ້ເລີຍ ເພາະວ່າກະບິວເຮົາໃຫ້ເປັນເຊັດຈັ່ງຊີ້ເລີຍນີ້ ທັງຄໍທັງຫຍັງຄົບເຊັດເລີຍ. ໂອເຄເນາະ ຕາມນີ້ເນາະ.